ຕໍ່ໄປແມ່ນນາງສຸວັນທອງຈາກສະໂມສອນ ເຈົ້າເບິ່ງວ່າເພິ່ນຊິເຮັດ ອັນນີ້ເປັນສິດເອກຂອງໄອບີເນາະ ແມ່ນແລ້ວ ຖືວ່າເປັນໂຕເຕັງສຳລັບລຸ້ນນີ້ນັ້ນເອງ ຫຼາຍຄົນຈະຍັງບໍ່ຮູ້ວ່າໄອບີແມ່ນໃຜ ໄອບີເປັນນັກກິລາດີກຣີທີມຊາດເນາະ ເຈົ້າ ແມ່ນແລ້ວ ເຊິ່ງມີຄວາມຫຼາກຫຼາຍສາມາດເນາະ ເຈົ້າ ແຕ່ເປັນນັກກິລາຫຼຽນຄຳຊີເກມເນາະ ເຈົ້າ ແມ່ນແລ້ວ ທີ່ວ່າຕອນຈັດງານຢູ່ບ້ານເຮົາເນາະ ແມ່ນແລ້ວ ງານມະຫາໄລພ້ອມເດີ ມະຫາໄລພ້ອມ ເປັນນັກກິລາທີ່ວ່າຫຼາກຫຼາຍຄວາມສາມາດເຊັ່ນດຽວກັນ ໄອບີເຮົາ ເຊິ່ງນາງສຸວັນທອງເຮົາມາໃນກາຕາຂອງຊິດຣິວເນາະ ເປັນກາຕາທີ່ວ່າຍາກອີ່ຫຼີ ຍາກພໍສົມຄວນເລີຍ ເຊິ່ງຜູ້ພາກນີ້ເຮັດບໍ່ເປັນເລີຍເດີ ເຈົ້າ ອາຍນ້ອງແລ້ວຕອນນີ້ນະ ແຕ່ວ່າຄວາມແຂງແຮງທ່ວງທ່າຂອງເພິ່ນຖືວ່າເລີ່ມຕົ້ນໄດ້ດີເນາະ ໂດຍ ເລີ່ມຕົ້ນໄດ້ດີເລີຍ ແອບເດກັບດີດີເດ ເຊຍໃຜເນາະ ສີຟ້າກັບສີແດງເນາະ ໂອ້ ຕັດສິນໃຈຍາກ ເນາະ ຕັດສິນໃຈຍາກອີ່ຫຼີ ເພາະວ່າເກັ່ງທັງສອງຄົນເລີຍ ແຕ່ຂໍເຊຍ ຂໍສົ່ງກຳລັງໃຈໃຫ້ທັງສອງນ້ອງເນາະ ແມ່ນແລ້ວ ເພາະວ່າແມັດນີ້ເປັນແມັດຍາດຫຼຽນຄຳເນາະ ເຈົ້າ ໂດຍ ສຸລິໄຊກຳລັງຊິກຽມແຂ່ງເດີ ເຈົ້າ ຖ້າເບິ່ງສິລິໄຊເດີ ສະບາຍດີ ເອື້ອຍນ້ອງແກ້ວເທຄວັນໂດເນາະ ຖືວ່າ ຫຼາຍໆຄົນອາດຈະເຂົ້າໃຈວ່າເປັນຫຍັງເວລາແຂ່ງກາຕາເປັນຫຍັງຕ້ອງງຽບເນາະ ແມ່ນໆ ງຽບກໍຄືໝາຍຄວາມວ່າເພື່ອ ເພື່ອໃຫ້ສະມາທິ ໃຫ້ນັກກິລາຂອງເຮົາມີສະມາທິໃນການລຳມວຍນັ້ນເອງເນາະ ໂດຍ ແຊນດີ້ແຂ່ງໄປແລ້ວເນາະ ແຊນດີ້ໄດ້ຫຼຽນເງິນເດີ ເຈົ້າ ສະບາຍດີອ້າຍດອງ ສະບາຍດີອ້າຍດອງ ເຈົ້າ ແມ່ນແລ້ວ ແມ່ນແລ້ວ ສຳລັບຜູ້ໃດທີ່ມີຄວາມຄິດເຫັນສາມາດຄອມເມັນມາຫາພວກເຮົາໄດ້ເນາະ ເຈົ້າ ສາມາດ ມັກຜູ້ໃດ ເຊຍຜູ້ໃດ ສາມາດຄອມເມັນມາຫາພວກເຮົາໄດ້ເດີ ເຈົ້າ ແມ່ນແລ້ວ ຖືວ່າກາຕານີ້ກໍມີຄວາມຍາວ ຄວາມຍາກ ຄວາມຍາວພ້ອມເນາະ ແມ່ນ ແລະທີ່ສຳຄັນໄປກວ່ານັ້ນ ພວກເຮົາບໍ່ສາມາດເວົ້າຫຍັງໄດ້ຫຼາຍ ເພາະວ່າເພື່ອຢາກໃຫ້ນັກກິລາພວກເຮົາມີສະມາທິໃນການແຂ່ງຂັນ ສະມາທິຕ້ອງນິ່ງ ໃຈຕ້ອງນິ່ງອີ່ຫຼີ ສະບາຍດີເອື້ອຍດອງ ສະບາຍດີເອື້ອຍດອງ ມາລຸ້ນກັນທ່ານຜູ້ຊົມວ່າສີຟ້າຫຼືສີແດງເນາະ ເຈົ້າ ເຮົາມາລຸ້ນພ້ອມກັນ